ແຈກຈ່າຍເຂົາວ່າ. ແມ່ນ ມັກບໍ່ເພິ່ງເບິ່ງດູ. ບໍ່ໄດ້ຂັດໄດ້ຫຍັງນະພີ່ນ້ອງເອີຍ ເພິ່ນຍັດມານີ້ເຮົາກໍຈົກມາໃຫ້ ແລ້ວກໍກອງໃຫ້ໂລດ. ບໍ່ມັກໃຫ້ອ້າຍເຈົ້າ. ອັນນີ້ຂອງເຈົ້າແຫຼະ ຕົວນັ້ນນະ. ເຈົ້າໃສ່ໄປນີ້ເດີ. ລາວມັກຕົວນ້ອຍໆ ຕົວມັນໃຫຍ່ຈັ່ງໃຫ້ອ້າຍເຈົ້າ. ໂອ້ຍ ມັນໃຫຍ່ ເຂົາບໍ່ມັກຊ່ຳນ້ອຍຊ່ຳນີ້ກໍເອົາ. ໃຫ້ອ້າຍໃຫ້ນ້ອງ ໃສ່ໄມ້ນະ ໄປໄວ້ໃນໃສລະໄມ້. ລາວມັກເສື້ອ ຂ້ອຍເອົາໃຫ້. ມັກເສື້ອນ້ອຍນີ້ ຂ້ອຍເອົາ ອັນນີ້ມັນບໍ່ພໍດີຂ້ອຍເນາະ. ໄປໃສ່ໄດ້ເສື້ອນ້ອຍ ໂຊໜ້າໂຊຫຼັງຢູ່. ເສື້ອຂ້ອຍເອົາໃຫ້ເຈົ້າລະ. ເຮັດຊ່ຳນີ້ຂ້ອຍມັກ ອັນນີ້ຂ້ອຍມັກ. ຊ່ຳນີ້ຂ້ອຍມັກ. ໄວ້ໃສ່ດຳໄຮ່ດຳນາກໍໄດ້. ເຂົ້າກັບອ້າຍເຈົ້າໄດ້ນີ້ ສະໂລໄດ້ນີ້. ໃສ່ກ່ຽວເຂົ້າເດ້. ໃສ່ກ່ຽວເຂົ້າກ່ຽວນ້ຳ. ອັນນີ້ຈະມັກຢູ່ດອກຕົວນີ້. ມັນບໍ່ພໍດີດອກ ເຮີ້ຍ ມັນໃຫຍ່ເນາະ. ໃຫຍ່ບໍ່? ເຈົ້າເປັນຕົວນ້ອຍບໍ່? ຕົວນ້ອຍບໍ່ດີດອກ ບໍ່ພໍດີ ບໍ່ພໍດີ. ອັນນັ້ນເອົາເຊືອກມາຜູກແອວເອົາ. ໃສ່ໄປ ໃສ່ກ່ຽວເຂົ້າ. ພັບໄວ້ ຕົວໃດມັກກໍເອົາ. ນີ້ເສື້ອກັນໜາວນີ້. ຕົວໃດບໍ່ມັກກໍເກັບໄວ້. ບັດໜາວໆນີ້. ຮະ? ເອີ້ນໃຫ້ມາຄືຍາກແທ້ດຽວນີ້. ຮະ? ໂອ້ຍ ສະບາຍດີປ້າລຸງດູຫາ. ສະບາຍດີເດີ. ຍົກມືນຳຕິ. ສະບາຍດີປ້າລຸງ. ໂອ້ ໝໍນີ້ ຢ່າໃຫ້ບ່າວລາວຮ້າຍແມ້. ມາແລ້ວກິນຂະໜົມ. ກິນຂະໜົມ. ລາວເວົ້າປານບໍ່ເຄີຍເຂົ້າກ້ອງ ປານບໍ່ເຄີຍມາຫານີ້. ໂອ້ຍ ອາໂດ. ເນາະ ສະໝິງຂາວ. ສະໝິງຍັງວ່າບໍ່ເຫັນຢາ. ໄດ້ກິນຂະໜົມແລ້ວງຽບ. ໃຜຕັດຜົມໃຫ້ໝໍນີ້ ແມ່ນແມ່ອີກບໍ່? ຂ້ອຍໝົດ ສະໝິງນະ ຂ້ອຍ ໃຜຊິຕັດ ອັນຂ້ອຍຕັດເອງ. ຂ້ອຍມັກເສື້ອຕົວນີ້ນ້ອຍໆນີ້. ຂ້ອຍລະວ່າຊິໃຫ້ອ້າຍເຈົ້າພຸ້ນ. ໂອ້ຍ ເຈົ້າລະມີແຕ່ໂຕບໍ່ມັກ ໃຫ້ອ້າຍເຈົ້າເບິດໃຫ້ເຈົ້າໜ້ອຍ. ຂ້ອຍເອົາຕົວນີ້. ໄປເອົາ. ຕົວນີ້ເດ້ ຈະມັກບໍ່ຕົວນີ້? ໂອ້ຍ ຢ່າໂຍນແນ່ ຕົວບັກຫຳ. ໃຫ້ອ້າຍເຈົ້າ. ເບິ່ງ ເບິ່ງ ເບິ່ງ. ສົ່ງຜູ້ຊາຍ. ເຈົ້າ ແມ່ນບໍ່? ມີພີ່ນ້ອງແນວໃດກໍໄປໃຫ້ເຂົາໃສ່ເດີ ຄົນນຳບ້ານໃກ້ກັນນີ້ແຫຼະ ຄົນແຖວນີ້ແຫຼະ ຄັນເຂົາໂຕໃຫຍ່ຫັ້ນນະ. ມັນບໍ່ພໍດີດອກ ຄົນຝຣັ່ງເອີນີ້. ຄົນຝຣັ່ງ. ຝຣັ່ງນະເດ້ ຄົນໃນເມືອງ ຄົນເຊໂນນີ້. ຄົນຝຣັ່ງ. ບໍ່ ເຂົາເຈົ້າມີເງິນເດ້. ເຂົາເຈົ້າຄົນລວຍເນາະ. ເສື້ອຜ້າເຂົາໃສ່ເລັກໆນ້ອຍໆ ເຂົາກໍ ອີ່ຫຼີນະ ເຂົາກໍປາໂລດ. ເຈົ້າກໍຊື້ໃໝ່. ຄົນຝຣັ່ງ. ເສື້ອໂຕນີ້ເຈົ້າບໍ່ມັກບໍ່? ມັກຢູ່ ເພາະວ່າໂຕນ້ອຍໆນະ ລາວມັກໂຕນ້ອຍໆ ຮັດຫຸ່ນ. ໂຕນີ້ຊ່າງເພິ່ນເສື້ອ. ແຍງ ໄວ້ ເຈົ້າກໍຈັ່ງຮຸບຂຶ້ນໄປຫັ້ນແຫຼະ ຈະໄປແຍງ. ຈັກໜ້ອຍກໍຮຸບຂຶ້ນໄປຄືເກົ່າຫັ້ນແຫຼະເນາະ. ອັນນີ້ເສື້ອຜູ້ຍິງເດ້ຫະ. ອັນນີ້ກໍຜູ້ຍິງນີ້ ໃສ່ກັນໜາວ ເວລາໜາວເດ້. ແຂນຍາວ ຈັກໜ້ອຍໜາວ ເຈົ້າໄປຫາເສື້ອແຂນຍາວເດ້ ເຈົ້າບໍ່ມີ. ປ້າ ເສື້ອໄປຊັກມັນກໍໃຫຍ່ເນາະ. ເຮົາກໍໃສ່. ອ້າວ ເຈົ້າກໍໃສ່ກັບລູກເຈົ້າຫັ້ນນະ. ນັ້ນເດ້ ຕອນລາວມັກ ຫັ້ນເດ້ ຕອນລາວມັກ. ລາວມັກເສື້ອໄວລຸ້ນໃດ໋ ລາວຍັງລຸ້ນຢູ່. ນີ້ໄວ້ໃສ່ບັດຍາມໜາວນີ້ ເສື້ອແບບຕ່ຳ ຂາຍເສື້ອຕ່ຳ. ເສື້ອແພແລນ ເອີ້ນແພແລນ. ແພແລນບໍ່? ຕາອ້ອຍມາເລີຍນະ. ແພແລນຫຼືແພລາແຫຼະ. ແຊບບໍ່ ໄດ້ກິນຂະໜົມນະ? ນະ ເສື້ອແຂນຍາວ. ບັດຮ້ອງແລ້ວບໍ່ຢາກມາ. ບັດມາກິນຂະໜົມ ບາດຕອກຢ່າງດຽວບາດນີ້ ໝໍອ້າຍໝູແຮງຄັກ. ອັນນີ້ບໍ່ອ້າຍໝູນະ? ແມ່ນ ລູກຊາຍກົກຂອງສາວພອນອີໄລເພິ່ນແຫຼະນີ້. ບັດມາ ບັດແມ່ບໍ່ຢູ່ ຄືເວົ້າເປັນຢູ່ເນາະ. ພາກັນໄປຫາຢູ່ຫາກິນຫຍັງຄູ່ມື້ນີ້ ສາວພອນວິໄລ? ກິນໜໍ່ໝອກໜໍ່ໄມ້. ກິນເປັນແຕ່ໜໍ່ໄມ້ນະບໍ່? ຫາປູຫາປາເດ້ ບໍ່ມີບໍ່? ບໍ່ມີປາ. ນີ້ ເຈົ້າໃສ່ແບບນີ້ມັນຈັ່ງເຢັນ ໄປຫາໜໍ່ໄມ້ກຸດຈິໂລ. ແຕ່ດັງອາຍເທົ່າລາວເດີ. ຈົ້າບໍ່ເຄີຍໄດ້ກິນ ພີ່ນ້ອງເອີຍ ເພິ່ນຈັ່ງໄດ້ກິນ ຂະໜາດໝໍອ້າຍຍັງສັດໃສ່ ສັດໃສ່ແລ້ວວ່າ ເອີ ນຸ່ງໂລດ ພໍດີແຫຼະນະ. ເອີ ຊ່ຳນີ້ໄຄແດ່ ເພິ່ນໃຫ້ບັກໃຫຍ່ນະ ຂ້ອຍບໍ່ມັກ ເສື້ອມັນໄປສັ່ງບໍ່ມັກ ອັນນີ້ຫັ້ນເອົາເນາະ ເອົາພໍດີກໍເຮັດຢູ່ເນາະນາຍ. ມັກບໍ່ມັກກໍເອົາເບິດນັ້ນແຫຼະ ຂອງເພິ່ນໃຫ້. ອັນນີ້ເອົາໝົດ ໃຜວ່າບໍ່ເອົາຫັ້ນ. ຢ່າເວົ້າວ່າບໍ່ມັກ ມັກເບິດນັ້ນລະຊິ. ມັກໝົດ. ແຕ່ວ່າຜູ້ໃຫຍ່ເພິ່ນເບິ່ງ ຫ້ອຍ ມັນຄືຕິເປັນເລືອກເປັນແທ້ ເຂົາມາໃຫ້ຈັ່ງຊີ້ ຍັງມີໜ້າທີ່ຕິຢູ່ບໍ່ ກະຊິວ່າ. ບໍ່ໄດ້ຕິດອກ ອັນນີ້ FC ເພິ່ນຊິວ່າໄດ໋ ຜູ້ໃຫຍ່ໃຈດີເພິ່ນ ໂອ້ ມັກເບິດ ງາມເບິດ ໂອ້ ຂອບໃຈຫຼາຍໆເດີ ວ່າແນວນີ້. ຢ່າໄປເວົ້າວ່າ ໂອ້ຍ ກໍບໍ່ມັກເດ້ ອັນນີ້ມັນໃຫຍ່ໄປ ບໍ່ມັກ ມັນນ້ອຍໄປ ບໍ່ໃຫ້ເວົ້າເດີ ບາດນີ້ເດີ. ໂດຍຕິ. ໂດຍ. ບໍ່ຈັກອື້ຈັກເອີລະບາດນີ້. ຕົວນີ້ຂະໜົມ ນ້ອຍໂພດເນາະ ຂະໜົມຫັ້ນເນາະ ເນາະສາມິງ. ໂອ້ຍ ເນາະ ເນາະ ອັນແອມຮະ ຈົນວ່າມັນໄຫ້ເດ້. ໄປກິນເບິດແລ້ວ ຈັກໜ້ອຍນ້ອງຊິຢາກນຳຊຸມເຈົ້າເດີ ບັດຟ້າວກິນໃຫ້ມັນເບິດເດີ. ເບິດແລ້ວກໍເບິດ. ເຂົາບໍ່ຄ່ອຍໄດ້ກິນ ກໍເລີຍແບບ ບໍ່ຄ່ອຍໄດ້ກິນຂະໜົມ ກິນເອົາ ກິນເອົາ. ເຫັນແລ້ວບໍ່ນ້ອງນະ ວ່ານ້ອງເສຍນະ? ເຫັນແລ້ວ. ໄປເສຍຈັກມື້? ສອງສາມມື້. ວ່າແລ້ວເສຍ ໜີຫາຍ ພີ່ນ້ອງເອີຍເນາະ. ບໍ່ເຫັນ. ເຮັດແນວໃດຈັ່ງເສຍ? ມັນໄປ ເອົາ ເສຍ ເສຍ ເສຍນີ້ຄືຕາຍໄດ໋ ຄຳວ່າເສຍນີ້. ເຈົ້າພອນວິໄລວ່ານ້ອງລາວເສຍເນາະ. ເອີ ເສຍບໍ່? ມັນໄປ ໄປແບບວ່າຫາຍຊິ ບໍ່ເຫັນ ເຂົາເວົ້າວ່າເສຍ. ພໍແຮງຜູ້ຕາມຫາເນາະ. ໂດຍ. ໄປເຫັນຢູ່ໃສອັນນັ້ນ? ບ້ານເຂົາລະ. ໄປຢູ່ກັບ ເຂົາແຈ້ງມາບໍ່? ໄປພໍດີແລ້ວລະ. ເຂົາແຈ້ງມາບໍ່? ເຂົາລົງເຟສໃນໂທລະສັບ. ໂອ້ ຄັນເຂົາບໍ່ຈັບໄວ້ນີ້ໄປ ມັນໄປເລີຍເລີຍ. ບໍ່ໄດ້ເອົາໄປ ບໍ່ໄດ້ເອົາໄປນັ້ນ ໃສ່ກັນກັບຄົນໜຶ່ງຢູ່ໃນຕາແຫຼວນະ ສີ່ແຍກຕາແຫຼວນະ. ຜູ້ຍິງ ຄົນນັ້ນຍັງຮູ້ເລື່ອງເລີຍ. ອັນນັ້ນຍັງລາວເມືອນີ້ ລາວໄປບໍ່ເມືອເລີຍ ໄປເລີຍ ໄດ້ ທຳໄມໄປເອົາ ໄປເລີຍ. ໄປເລີຍ ໄປກິນເຂົ້າກິນນ້ຳຢູ່ໃສບາດນີ້? ເຂົາເອົາໃຫ້ ລາວລືມຖາມລືມຖາມຄົນເກົ່າ. ໃຜຢູ່ ຍັງມີຜູ້ເອົາໃຫ້ກິນ. ເຂົາເອົາໃຫ້. ລ້ຽງນ້ອງບໍ່ເຕັມລາວກໍໄດ້ ຜູ້ແລເນາະ ຢູ່ນຳອ້າຍພຸ້ນກັບນ້ອງຢູ່ນາ. ເຈົ້ານີ້ບໍ່ໄດ້ອອກມານາຈັກມື້ແລ້ວນີ້? ບໍ່ໄດ້ອອກ ຢູ່ເຮືອນເລີຍ. ບໍ່ໄດ້ອອກເລີຍ. ໄກ່ກາເປັນແນວໃດ ໄຂ່ກັນເບິດແລ້ວບໍ່? ຍັງບໍ່ທັນໄຂ່. ຍັງຢູ່ຄົບບໍ່? ເອີ ຄົບ 10 ໂຕຄືກັນ. ຍັງ 10 ໂຕຄືເກົ່າ. ບໍ່ໄດ້ຕົ້ມໄດ້ແກງບໍ່? ບໍ່. ເຂົ້າໂພດສາລີ ໝາກຖົ່ວ ໝາກຫຍັງນັ້ນເປັນໝາກບໍ່? ບໍ່ເປັນ ແມງອັນນັ້ນກິນ ມັນແມງແດງໆ. ແມງແດງໆກິນ. ໝົດເລີຍ ບັກສາລີບັກຫຼາຍໆ ຂ້ອຍປູກໝົດ. ບໍ່ເປັນເລີຍ. ແມງໄມ້ກັດເບິດ. ແມງໄມ້ກັດ ແມງໄມ້ກິນກ່ອນ. ແມງໄມ້ກິນກ່ອນ ບັກພິກກໍແມງໄມ້ກິນກ່ອນ ຕະລິບຊ່ຳນີ້. ໂອ້ ວັນນັ້ນນະ ບໍ່ເອົາອັນອີຫຍັງກໍໄປໃສ່. ພິກກໍມີແຕ່ສີດຢາມັນນັ້ນແຫຼະ. ເພາະວ່າມີຢາເຊັດອັນຢູ່ ບໍ່ມີຢາກໍຢາມັນ. ເອົາດີດົງດີດາມັນຊິໄປຢູ່ທີ່ຄັນບໍ່ສີດຢາຢ່າງດຽວ. ອັນນີ້ຢູ່ ຢູ່ອັນນີ້ໄດ້ ກໍສີດເອົາແຫຼະ. ຢູ່ດີ ໆ ຄັນບໍ່ສີດຢານີ້ເດ້ ອັນນີ້ໄປກວນໆ ໃສ່ຖັງໜຶ່ງກໍຫວດ ເຈື່ອລະແກງ ລືໆ ເອົາແນວສີດນີ້ຊະ ຫົດໆ ໃສ່ໃບ ໃສ່ໃບມັນ ໂອ້ຍ ເຜັດ. ໄປປວດອັນນັ້ນ ອີ່ມືໜ່ວຍນີ້ ໂອ້ຍ ຈະປວດ ອໍ ດິ. ເບິດແລ້ວໝໍອ້າຍຊິຫາທາງໄປລະບາດ. ປັງ ໄປຫາກິນຢູ່ບໍ່ເຈົ້າກໍໄປຢູ່ ຫາສີດບົງສີດເບັດນະ? ບໍ່ໄດ້ໄປ. ໝໍນີ້ບໍ່ແມ່ນສູບຢາແລ້ວບໍ່ນີ້ ບໍ່ປອກ ປອງ ຄືເຫັນໝູ່ນັ່ງເປົ່າຕວດໆຢູ່ນະ. ໂອ້ ສູບ ຂ້ອຍບໍ່ໄດ້ສູບ. ອໍ ຫາກຄືຊິບໍ່ເຫິງດອກພີ່ນ້ອງເອີຍ ເພາະວ່າເດັກນ້ອຍແຖວບ້ານນີ້ເຂົາເປັນຈັ່ງຊັ້ນເບິດນັ້ນແຫຼະ ຄັນໄປນຳໝູ່ແລ້ວມັນຕ້ອງເປັນແບບດຽວກັບໝູ່ໂລດຫັ້ນນະ. ຂ້ອຍມາໃຫ້ໄປນຳໝໍ ໄດ້ໄປກັບນ້ອງໄປຫາກິນ ອັນນີ້ໄປໝົດມື້ໝົດເວັນ. ຄັນໄປນຳໝູ່ແລ້ວໄປເບິດມື້ບໍ່? ຍັງບໍ່ໄດ້ ໄປ ບໍ່ໄດ້ບໍ່ ຫຼືວ່າໄປຫຼິ້ນໄປນຳໝູ່? ໄປຫຼິ້ນ. ຊື່ໆ. ລູກຂ້ອຍກໍມີແຕ່ຜູ້ຊາຍເອີຍຕ້ອຍ ພີ່ນ້ອງເອີຍ. ມັນກໍຊິດື້ແດ່ຈັກໜ້ອຍແຫຼະຜູ້ຊາຍ ໃຫຍ່ມາຈັກໜ້ອຍນີ້ ຈັກກໍຊິຟັງຫຼືບໍ່ ຫຼືບໍ່ວ່າລູກໃຜແຫຼະ ກັບຜູ້ຊາຍນີ້ ຄັນຫ້າມໄດ້ ຄັນຄຸມຢູ່ກໍຄຸມຢູ່ຕອນເຂົາຍັງນ້ອຍນີ້ແຫຼະ. ຜູ້ຊາຍສ່ວນມາກມັນຊິບໍ່ຢ້ານແມ່. ແມ່ນ. ໄດ໋ສາວພອນນີ້ໄດ໋ ຊິບໍ່ຢ້ານ. ລູກເຈົ້າຢ້ານຢູ່ບໍ່ສາວພອນ? ບໍ່ ມັນຄ່ອຍເຕະໄດ້ເລີຍ ເຂົາຫັ້ນ ລາວບໍ່ຢ້ານມຶງເຕະບໍ່? ຄ່ອຍເຕະເດີ ນ້ອຍໆ ຊ່ຳນີ້ເດີ. ຊຸມນີ້ຍັງຄ່ອຍເຕະ ເບິ່ງດູນີ້ ມັນຫາກບໍ່ຫຼົບເນາະ. ອ້າຍ ຄົນໃດ ຄົນໃດ? ນີ້ໂຕນີ້ ແມ່ຈັບຕາຍ ເບິ່ງດູ ມັນເຈັບອັນນັ້ນນະ ຈ້ອຍໆ ອັນ ຕີ ບໍ່ແມ່ນເຕະ ເພີກ ເຕະ ເຈັບ ຈັກໄປສັ່ງ. ທີ່ຈິງເຂົ້ານີ້ນະ ຊິເອົາມາໃຫ້ແຕ່ມື້ນັ້ນພຸ້ນ ມື້ເຂົາຖິ້ມຜີນີ້ ຂ້ອຍເຂົ້າມາແລ້ວຄົນເຕັມຢູ່ແຖວນີ້ ເຂົາເລີຍອອກໄປພຸ້ນ. ຂອງຜີ ຜີຕາຍ. ລາວເປັນບໍ່ຢູ່ມື້ນັ້ນ. ບໍ່ຢູ່ອີກຊະບໍ່? ລາວ ໄປເຮືອນດີຊະບໍ່? ລາວໄປນາ. ຂ້ອຍໄປນາ. ເຮົາບໍ່ໄດ້ໄປຖິ້ມຜີນຳເຂົາຊະບໍ່? ໄປປົງຜີອ້າຍຂ້ອຍ ເຂົາບໍ່ໄດ້ໄປ. ອ້າຍລາວມານະ. ເອີ ປ່ຽນກັນ. ໂດຍ. ລາວມາ ລາວກໍຍັງຜ່ານຜີປາສາດມາ ແລ້ວກໍຈູດຜີລາວວ່າ. ທາງໃດຜີປາສາດນະ? ໂອ້ ທາງລຸ່ມ. ເອີ ຂວາມຫ້ວຍຕົວນັ້ນໄປພຸ້ນບໍ່? ເອີ ຂວາມຫ້ວຍທາງນັ້ນພຸ້ນເນາະ. ບັກຂາວໃຫ້ເປັນບາດໝົດ ກະຕົນກະໂຕ ປ້າ ອັນນີ້ຢາກ ນັ້ນນີ້ ຕະໄປ ຕະໄປ ຕະໄລຕະ. ເຂົ້າສານເຄິ່ງກະສອບ 25 ໂລ ຈາກຜູ້ຫຼັກຜູ້ໃຫຍ່ຝັ່ງໄທເດີນີ້ເດີ. ໂດຍ. ຈະຟັງໃຫ້ບໍ່ຂ້ອຍເວົ້ານີ້? ເອີ. ເພິ່ນຝາກເງິນມາ ເອີ ອີກແຫຼະ. ໂດຍ. ຂ້ອຍຊື້ເຂົ້າສານນະ ສອງສອບ ແລ້ວຂ້ອຍແບ່ງໄປສີ່ຄອບຄົວ. ໂດຍ. ອັນນີ້ຄືວ່າໃຫ້ຜູ້ໃຫຍ່ໃຈດີເພິ່ນຮັບຮູ້ນຳ. ນ້ອງເຈົ້າກໍໄດ້. ນ້ອງເຈົ້າກໍໄດ້ ນາງອັນແດງນັ້ນ. ໂດຍ. ເຄິ່ງໜຶ່ງ. ຜູ້ລະເຄິ່ງ. ເຈົ້າກັບນ້ອງເຈົ້າຄົນລະເຄິ່ງ. ໂດຍ. ເຮີ້ຍລູກ ເຄິ່ງໜຶ່ງນີ້ກິນຈັກມື້ນີ້? ຫຼາຍມື້ ຫ້າຫົກມື້ນັ້ນ. ຫ້າຫົກມື້ ເຄິ່ງໜຶ່ງຫ້າຫົກມື້ໄດ້ບ່າວຈ່ອຍ. ໂອ້ ເຄິ່ງເກົ່າ. ອ້າຍຈະມາເອົາແລ້ວບໍ່ຊະເຂົ້າ? ຍັງ ບໍ່ທັນໄປເອົາ. ຫ້າຫົກມື້ ສອບໜຶ່ງກໍໄດ້ປະມານ 2 ທິດ. ສະແດງວ່າພວກຢູ່ບ້ານກັບຢູ່ນານີ້ ຕ່າງຄົນຕ່າງຫາກິນກຸ້ມໃຜກຸ້ມມັນບໍ່ດຽວນີ້? ບໍ່ ດຽວມື້ເອົາຈັກໜ້ອຍໝົດເຂົ້າ. ບໍ່ໄດ້ວ່າພື້ນຂອງກິນນະ. ເອີ ຫາກິນໃຜຫາກິນ ຫາກິນໃຜກິນມັນ. ໂດຍ. ພວກຢູ່ນາຫັ້ນ ຫາກິນຢູ່ນາ ຫາກິນນຳໝອກໜໍ່ໄມ້ ຫາງົມຫອກງົມຫອຍກິນ. ຫາກິນຂອງທຳມະຊາດເນາະ. ໂດຍ. ຜູ້ຢູ່ບ້ານເດ້ຊະ? ກິນແກງໜໍ່ໄມ້ພໍໄດ້. ແກງໜໍ່ໄມ້ເຮືອນ. ໂດຍ. ຕົວມັນຫາໄດ້. ເອີ. ຕົວມັນບໍ່ແລ່ນບໍ່ປົບເນາະ. ເອີ. ກິນຄູ່ມື້ບໍ່ແກງໜໍ່ໄມ້ນະ? ກິນເລີຍ ຄູ່ມື້ກິນໜໍ່ໄມ້ ກິນຊ່າງຈຳເກືອ. ກຸດຈິລໍ. ກຸດຈິລໍບໍ່ໄດ້ດອກ. ກຸດຈິລໍ ຍັງກົບຍັງຂຽດບໍ່ໄດ້ບໍ່? ບໍ່ໄດ້ ກໍຢາກລູກນ້ອຍ. ບໍ່ໄດ້ ຜູ້ຢູ່ນານະ. ເອີ ໂຈະເທົ່ານັ້ນໄດ້ ພໍໄດ້ກິນສອງສາມໂຕຫັ້ນແຫຼະ. ຈິລໍສອງສາມໂຕ. ໂອ້ ຄືໄດ້ໜ້ອຍ ເຂົາຄືກຸດຂາຍໄດ້ຫຼາຍແທ້. ເອີ ຜູ້ຫຼາຍກໍຫຼາຍ. ນີ້ ເຫັດປວກກໍອອກນີ້ ໃຫ້ລູກໄປຫາເດີ ແຕ່ງລູກໄປຫາເດີ. ເອີ ໃຫ້ແຕ່ງລູກໄດ້ຢູ່ນະ. ເອີ ໃຫ້ເຂົາໄປຫາ. ຊິນອນຊະບໍ່ໝໍນີ້? ຫຼັບບໍ່ເຮັດບໍ່ຊິນອນ. ໂອ້ຍ ລາວຕື່ນແຕ່ນອນແລ້ວ ລາວນອນແຕ່ເຫິງ. ແຕ່ງລູກໄປຫາ ຫົວມັນເປັນຫຍັງອັນນ່ະ ຄືເປັນບາດ? ມັນເປັນບາດ ຈັກມັນເປັນອັນໃດບໍ່ຈັກ. ຫົມໜອງນຳບໍ່ຈັກ. ເດັກນ້ອຍເປັນອີສຸກອີໃສ. ແຕ່ນ້ອງເຈົ້າຍໍເຮືອນນີ້ ໄດ້ໄປຫານ້ອງຈັກເທື່ອແລ້ວ? ບໍ່ໄດ້ໄປ. ບໍ່ໄດ້ໄປເລີຍ. ບໍ່ ນີ້ເບິ່ງດູຊິ ມັນເປັນບາດ ມັນຄັນ ມັນເຮັດແບບນີ້ ໃສ່ຢາກໍບໍ່ດີ ຈັກຢາໄປສັງຊິໃຊ້. ຢາຍາຄູໃຫ້ຫັ້ນບໍ່ດີ ເມົາເຫຼົ້າ. ຢາຍາຄູໃຫ້ ບໍ່ຖືກ. ຖືກ ຍາຄູໃນວັດນີ້ບໍ່? ໂອ້ ເຂົາວ່ານີ້ຢາດີຄັນ ເຂົາວ່າລູກຂ້ອຍເປັນຄັນ ແຕ່ຂ້ອຍໄປບຸນຊຸມເຮືອຫັ້ນ ເຂົາໃຫ້ເງິນ 5,000 ເອົານີ້ ຂ້ອຍໄປເອົາແພ ລາວເອີ້ນ ລາວວ່ານີ້ມາພີ້ ມາພີ້ ເອີ້ນ ໃຫ້ຂະໜົມສອງຖົງ ອັນຍາຄູ ຕອນບຸນອັນນັ້ນ ຊຸມເຮືອບ້ານກິງກອກຫັ້ນເດ້ ໄປເບິ່ງ. ອໍ. ຖືກັບບັກສະມິງນີ້ແຫຼະ. ທາຢາ ຢາກບໍ່ດີ ມັນຄັນ. ແລ້ວຢານະເບິດແລ້ວບໍ່ດຽວນີ້? ໝົດແລ້ວ. ບໍ່ໄດ້ທາຫຍັງດຽວນີ້ນະ? ບໍ່ໄດ້ທາຫຍັງເລີຍ ມັນໂພງນີ້ ໂພງຄືມັນຄັນ. ຈັກມັນເປັນແນວໃດ. ມັນແພ້ ໂອ້ ມັນ ເປັນຕຸ່ມອີ່ຫຍັງເນາະ. ມັນເປັນຕຸ່ມຢູ່ ມັນຮ້ອນ ມັນກະ ເປັນອີສຸອີໄສ. ຈັກອັນນີ້ ອັນນີ້ ມັນຫົມໜອງເລີຍບໍ່ຫະ? ໂອ້ ອັນນີ້ກະຕິມັນອັນນັ້ນລະຕິ ມັນຮ້ອນ ມັນໄຫ້. ຫົມໜອງ ຫົມໜອງ ຄັນໄດ້ບັດກາງຄືນແຮ່ງຄັນ. ເພິກ ເພິກ ມັນຊິແຕກ. ມັນແອບ ມັນຮ້ອນ ແລ້ວມັນຢູ່ຍາກ. ນອນກາງຄືນແຮ່ງບໍ່ໄດ້ນອນ. ຫາຢາໃສ່ມາໃສ່ໃຫ້ລູກມາບາດ. ຢາດົງຢາແດງກໍບໍ່ມີບໍ່? ບໍ່ມີນະ. ຄັນຢາແດງໃສ່ເຈົ້າມັນຊິແຫ້ງເຂົາບໍ່ຈັກ. ມັນຮ້ອນອັນນີ້ມັນຄັນ. ເບຕາດີນ. ນັ້ນແຫຼະ ເບຕາດີນນັ້ນແຫຼະ ຢາດົງຢາແດງ. ແຕ່ກີ້ມື້ນີ້ມັນເປັນມົກໆໆເຕັມນີ້ ຂ້ອຍກໍເຕັມນີ້ ນີ້ໝູ່ກໍທາຢານັ້ນດີ ອັນນີ້ມັນເປັນເລື້ອຍໆ ມັນດີແລ້ວມັນເປັນຂຶ້ນເລື້ອຍໆ ຈັກມັນເປັນແນວໃດ. ເປັນຜູ້ດຽວນີ້ບໍ່ລູກນະ? ເປັນຜູ້ດຽວ ບັກອັນນີ້ກໍນີ້ຄັນເບິ່ງໂລດເຈັບ. ເປັນຜູ້ດຽວບໍ່? ເປັນຜູ້ດຽວໃນສອງລະຫວາ? ເອີ ສອງຄົນນີ້ ຕອນຜູ້ດຽວນີ້ ບັກແປງບໍ່ໄດ້ເປັນ ບໍ່ໄດ້ເປັນ. ສອງຄົນນີ້ ອັນນີ້ເປັນຜູ້ດຽວ ຕອນນີ້ກໍເຕັບໄປເລື້ອຍໆ ຈະເປັນໄປສັງ. ຕາໝໍນີ້ເປັນຫຍັງຊະ? ໝໍນີ້ ຂາວນີ້ ຂີ້ຕາບໍ່ ຫຼືອີ່ຫຍັງອັນນັ້ນ? ຂີ້ຕາ ມັນບໍ່ໄດ້ອາບນ້ຳ. ໂອ້ຍ ເຈົ້າບໍ່ອາບໃຫ້ມັນບໍ່? ໄງ ບໍ່ໄດ້ອາບໃຫ້ເອີຍ. ນ້ຳກໍມີຢູ່ ພາກັນອາບນ້ຳນີ້ເດ້ເຮີ້ຍ. ບໍ່ໄດ້ອາບຈັກມື້ແລ້ວນີ້ຄົນນີ້. ຕະກີ້ຍັງວ່າບໍ່ມີນ້ຳ. ລາວອາບເລື້ອຍໆ ແລ້ວກໍມັນ ແນວນີ້ນ້ຳມີແລ້ວກໍອາບ ດຸອາບກັນເລີຍ. ໂອເຄ ພີ່ນ້ອງເອີຍ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະ. ກໍຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນ ທີ່ວ່າເພິ່ນເມດຕາສົງສານເນາະ. ອັນຫຼັງແຕ່ລະໝໍເສື້ອຂາວນີ້ ຊື້ເຂົ້າຊື້ນ້ຳ ແລ້ວກໍເສື້ອຜ້າໜ້າແພນີ້ ກໍເປັນຜູ້ໃຫຍ່ໃຈດີທາງຝັ່ງລາວເຮົານີ້ແຫຼະ ຢູ່ເຊໂນເນາະ. ເອົາເດີ ຂໍໃຫ້ເຈົ້າຂອບຄຸນເພິ່ນ ຜູ້ໃຫຍ່ໃຈດີເດີ ຄົນໄທ ແລ້ວກໍຄົນລາວ ເສື້ອຜ້ານີ້ ຜູ້ໃຫຍ່.